ທີ່ວັດປ່າພະບາດພູເຂົາຄວາຍ. ນີ້ຄືສະຖານທີ່ທີ່ມີຮອຍພະບາດ, ເປັນຈຸດທຳອິດທີ່ທຸກຄົນເຂົ້າມາແລ້ວມັກຈະມາກາບໄຫວ້ຂໍພອນ ດ້ວຍດອກໄມ້ທູບທຽນ ຂັນຫ້າ. ສ່ຽງຊີ ອະທິຖານຍົກພະ. ຫຼາຍຄົນເຊື່ອວ່າ ຖ້າຫາກວ່າຜູ້ໃດຍົກຫີນນັ້ນຂຶ້ນ ສະແດງວ່າສິ່ງທີ່ອະທິຖານນັ້ນຈະປາກົດຜົນເປັນຈິງ, ແຕ່ຖ້າຫາກຜູ້ໃດຍົກບໍ່ຂຶ້ນ ສິ່ງທີ່ອະທິຖານນັ້ນກໍບໍ່ສາມາດເປັນຈິງ. ພາບຈຳລອງພະພຸດທະເຈົ້າເກີດ. ພາຍໃນວັດປ່າພະບາດພູເຂົາຄວາຍ ມີພື້ນທີ່ກວ້າງຂວາງ ແລະ ໜ້າທ່ຽວຊົມຫຼາຍແຫ່ງ. ຈຸດນີ້ມີບໍ່ນ້ຳສັກສິດ. ນີ້ຈັບມາໄວ້ນີ້ ເອົາຕົບຫົວ. ສາທຸ ສາທຸ. ເອື້ອຍດິງໄດ້ຮ້າຍເມືອນຳເດ້ ເອື້ອຍດິງນີ້. ຮ້າຍລຸງດິງກ່ອນ. ເຈົ້າກໍຮ້າຍເອົາໄດ້ແຕ່ສິນໄດ້ເຮັດອັນຈຸ. ນັ້ນເດ້ ຕອນເພິ່ນໜີອອກເມືອງ ແລ້ວເພິ່ນໄປທານລູກທານເມຍ ຊາດສຸດທ້າຍ ເພິ່ນຕັດສະຫຼຸແລ້ວເພິ່ນໄປຕິດໃສ່ຫຼັງສິງພຸ້ນ. ກຳລັງຊິເດີນທາງໄປເບິ່ງຮູພະຍານາກ. ຈຸດພິກັດກໍຄືວັດປ່າພູເຂົາຄວາຍ. ອຸ້ຍ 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 ພະລາດໃບໄມ້. ບໍ່ ເກີບມັນຕ້ອງ ມັນເກີບເດີນປ່າແລ້ວລຸ້ນນີ້ ບໍ່ຄິດວ່າຊິໄດ້ເດີນປ່າ. ໂອ້ ເບິ່ງເສັ້ນທາງ ເພິ່ນມາທາງລັດເດ້ ທຳມະດາເດ້ທາງມາ. ເຫັນພະສາມປາງ. ນີ້ວ່າຮູພະຍານາກ. ຮູພະຍານາກຢູ່ຫັ້ນແຫຼະ ຊອດມາ. ເອົ້າ ຕັນ. ໂອ້ ເລິກ ບໍ່ຮູ້ວ່າເລິກສ່ຳໃດແມ່ນບໍ່? ຢ້ານມັນເຈື່ອນ ເພິ່ນເຮັດບໍ່ໃຫ້ມັນເຈື່ອນ. ໂອ້ ແລ້ວເພິ່ນມາເຮັດອັນນີ້ໄວ້ ມຸງໄວ້ ໄວ້ໃຫ້ລູກໃຫ້ຫຼານເບິ່ງ. ຮູຫັ້ນເລິກບໍ່? ຊອດຫ້ວຍ ຊອດຮອດຫ້ວຍພຸ້ນນະ. ສອດຫ້ວຍ. ຂຸດຫ້ວຍນ້ຳ ຍາມນ້ຳຫ້ວຍມາກ ມັນກໍມາກຂຶ້ນ ຖອຍຫຼັງໄປເລີຍ. ມັນມາແຂນ ເຂົາມີມາແຂນຢູ່ລະ. ແຂນຢູ່ໃສ? ຢ້ານເຂົາເອົາມັນມາແຂນ. ຢ້ານເຂົາມາແຂນໄວ້.